ຄົນ ມື້ນີ້ຊິມາທຳການມ້ຽນໝາກເຂືອ ແລ້ວເຮົາຄົກມາກ່ອນ ມີຜັກຫອມບົວເນາະ ແລ້ວກະນ້ຳປາ ນ້ຳປາແດກ ແລ້ວກະນ້ຳປາ ແລ້ວກະນົວ ສາກກະເບືອ ແລ້ວກະໃສ່ພິກກ່ອນ ນົວ ຜັກໜ້ອຍ ຜັກຫຼາຍກໍໄດ້ ແຊບຫຼາຍ ແຊບໜ້ອຍ ແຊບໜ້ອຍ ຕໍ່ໄປໝາກເຂືອ ໝາກເຂືອຕ້ອງຄົກກ່ອນເດີ ຕຳແຫ້ງເດີ ມັນຊິແຕກ ແຕກໃສ່ຕາ ຕາແຕກ ຕາບອດ ໝ້ຽງມັນ ຕຳມັນແຫ້ງ ຊີມເບິ່ງ ແຊບ ແຊບແລ້ວ ຕາມດ້ວຍຜັກຫອມບົວເນາະ ໃສ່ເລີຍ. ເອົາເປືອກມາກ່ອນດີກວ່າ. ຕໍ່ ທຳການເທເລີຍເນາະ. ເຮັດເປັນທີ່ຮຽບຮ້ອຍເນາະ ເມນູງ່າຍຄືກັນ. ສະບາຍດີທຸກຄົນ ມື້ນີ້ກະຊິທຳການທອດໄຂ່ເນາະ. ສິ່ງທີ່ເຮົາຕ້ອງປຸງກະຄື ໜຶ່ງ ສະອິ້ວ ສອງ ຜັກບົ່ວເນາະ ສາມ ນີ້ ແປ້ງນົວ ສີ່ ນີ້ແມ່ນພິກໄທ. ເລີ່ມແລກເຮົາຈະເອົາສະອິ້ວໃສ່ກ່ອນເນາະ. ໃຜມັກເຄັມກະໃສ່ເຄັມ ໃຜບໍ່ມັກເຄັມກະໃສ່ໜ້ອຍໜຶ່ງເນາະ ເພາະວ່າຂ້ອຍກະຈະກິນລົດຊາດໜັກໆນີ້ໄປປຶບ. ເລີ່ມແລກແມ່ນແປ້ງນົວເນາະ. ສິ່ງທີ່ງ່າຍທີ່ສຸດກິນ ເຮັດກິນງ່າຍທີ່ສຸດເນາະ. ໃສ່ໜ້ອຍແຊບໜ້ອຍ ໃສ່ຫຼາຍແຊບຫຼາຍ. ນີ້ຕາມດ້ວຍພິກໄທເນາະທຸກຄົນ ແລ້ວແຕ່ເຮົາຈະມັກ ແຕ່ເຮົາຈະໃສ່ກໍໄດ້ ຜັກຫອມບົວ ເຮົາຊອຍມາແຫຼະ. ເຮົາກໍຊິທຳການຄົນເລຄົນເລກ່ອນ. ນີ້ເຮົາຊິທອດສີ່ໜ່ວຍເນາະ ວາງຊິທຳການມ້ຽນເຂືອ ຄົນເລ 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 ຕີມັນແຕກໆກ່ອນ. ເມນູທີ່ງ່າຍທີ່ສຸດ ເຮັດກິນເອງ ໃຜບໍ່ເປັນ ເຮັດຂອງກິນບໍ່ເປັນກໍເຮັດໄດ້ເນາະ. ສີ່ໜ່ວຍກໍຊິໄດ້ປະມານນີ້. ຕີໃຫ້ມັນແຕກລະລາຍເນາະ. ເລີ່ມດ້ວຍຜັກຫອມບົວ ໃສ່ ມັກຫຼາຍໃສ່ຫຼາຍ ມັກໜ້ອຍໃສ່ໜ້ອຍ ເພາະວ່າໝວກໃສ່ຫຼາຍມັນຊິກາແຂ້ວນະ. ມັນຊິທຳການໄປທອດເນາະ. ໂອ້ຍ ມັນຊິບໍ່ແຊບ ໄປທອດກັນ. ເຮົາກໍທຳການທອດຮຽບຮ້ອຍແລ້ວທຸກຄົນເນາະ ກໍແຊບກໍຍັງຢູ່ເນາະ. ອັນໃດທີ່ແບບເປັນເມນູງ່າຍໆເນາະ ກໍຄືທອດໄຂ່ເລີຍ.